ດີໃຈຢູ່ເນາະ. ຢູ່ພີ້ເອີ້ນຫຍັງ ໝາກຖົ່ວແຮ່ນີ້? ແຮ່ ແຮ່ ລາວເທິງເຮົາເອີ້ນແຮ່. ໂດຍ ຫຼັງນີ້ນີ້ປຸກຈັກປີແລ້ວພໍ່ ຫຼັງນີ້? ໂອ້ຍ ຫຼາຍປີ. ອັນນັ້ນມັນຈະຫຼອກໄປເລີຍເນາະພໍ່ເນາະ. ລົມພັດມານີ້ ສັງກະສີຕຶງຕັ້ງ ຕຶງຕັ້ງແລ້ວພີ່ນ້ອງເອີຍ. ຍາມຝົນ ໂອ້ຍ ບໍ່ມີບ່ອນນອນ. ຍາມຝົນຈົນຫາໝ່ອງຊົນບໍ່ພໍພຸ້ນແຫຼະເນາະ. ອ້າວ ເນາະ ຕັດພາບມາ ທີມງານພ້ອມ ທີມງານຊ່າງດຳເນີນງານເນາະພີ່ນ້ອງເນາະ. ຈວດຈາດ ລວດເລັວທັນໃຈ ຕົກລົງລາຄາກັນໄດ້ເປັນທີ່ຮຽບຮ້ອຍ. ທາງທີມງານຕົກລົງຈ້າງກັນຢູ່ 22 ລ້ານກີບເນາະພີ່ນ້ອງເນາະ. ກວ້າງຍາວສ່ຳກັນກັບເຮືອນນ້ອງມາຍນ້ອງທາຍ ຕົກລົງກັນ 22 ລ້ານ. ຮູບແບບຮູບຊົງແບບດຽວກັນເລີຍວ່າຊັ້ນວ່າ. ທາງທີມງານລວມທຶນ ເກັບລວບລວມເງິນທີ່ມີເຫຼືອ ຫຼືວ່າມັນເກີນຄ່າຊື້ໄມ້ຊື້ຕອກຕອນນັ້ນເນາະ ພີ່ນ້ອງເນາະ. ລວມເບິດທຸກຄູ່ທຸກຄົນໃນທີມງານທີ່ມີຢູ່ ມີເງິນຢູ່ຕອນນີ້ເນາະ ພີ່ນ້ອງເນາະ ທັງເບິດທັງມວນກະປະມານຢູ່ 30 ກວ່າລ້ານ. ຫັກອອກຄ່າຊ່າງໄປ 22 ລ້ານ ກໍຍັງເຫຼືອຢູ່ 9 ລ້ານກັບ 5 ແສນ ວ່າຊັ້ນວ່າ. ບ່າວຈັນຄຸຍກັນມື້ເຊົ້ານີ້ເນາະ ພີ່ນ້ອງເນາະ. ກະຊິເກັບໄວ້ຊື້ວົງກົບພວກບານປະຕົງປະຕູນັ້ນແຫຼະເນາະ ພີ່ນ້ອງເນາະ. ສິ່ງສຳຄັນກະຕ້ອງໃຫ້ມັນໄດ້ຢູ່ເດ້ພີ່ນ້ອງເອີຍ ເພາະວ່າທັງນີ້ທັງນັ້ນກະທາງເຊໂປນເຮົາ ໂອ້ຍ ໜາວເຢັນສະວອຍສະວອຍຢູ່ ຊຸມື້ນີ້ກໍໄດ້ ເຢັນຈ່ອຍໆເນາະພີ່ນ້ອງເນາະ. ທາງລຸງເຮີມກໍມີຢູ່ 2 ລ້ານກີບພີ່ນ້ອງເນາະ ສົມທົບຄ່າຊ່າງນີ້ແຫຼະພີ່ນ້ອງເອີຍ ລວມກັນຄົນລະເລັກລະນ້ອຍ. ທາງອັນອ້າຍຊ່າງເພິ່ນກໍກຳລັງມາກົບໄມ້ກົບຕອກຢູ່. ໄປ ເຂົ້າໄປໂອ້ໄປລົມ ຈັກເພິ່ນເຮັດກັນຈັກຄົນນີ້ເນາະ. ໂດຍ ໄປພີ່ນ້ອງເອີຍ ໂອ້ ຈວດຈາດແຕ່ເຊົ້າອີ່ຫຼີຫຼໍ ທາງອ້າຍຊ່າງ ທີມງານຊ່າງເພິ່ນ ພາກັນນັ່ງພັກຜ່ອນ ຫຼືວ່າເປັນແນວໃດນີ້ ມັນຂັດຂ້ອງຫຍັງນັ້ນນະ? ໂດຍ ເອົາ ສະບາຍດີເດີ ສະບາຍດີເບິດສຸຄົນເດີ. ໂດຍ ໂດຍ ເອົາ M100 ຊື້ມາຝາກ. ໂດຍ ໂຫ ຄັນແບບນີ້ນີ້ ຢູ່ບ້ານນີ້ເຂົາເຈົ້າເອົາໄປຕົ້ມໄດ້ນີ້ນະ. ອໍ ມັນຄົນລະກົບເນາະ ອັນນັ້ນກົບຮ້ອງຢູ່ທົ່ງນາ ອັນນີ້ມັນກົບເດົາໄມ້ໂຕນີ້. ມັນບໍ່ຄົມບໍ່ ຫຼືວ່າແນວໃດ? ມັນບໍ່ເຂົ້າບໍ່? ໂດຍ ໂດຍ ຕ້ອງໄປຊື້ຕົວໃໝ່ມາໃສ່ໃໝ່ອີກ. ກາວຕາຊ້າງຢອດໂລດນະ. ຍາກອີກເດ້ເນາະ ເວລາແກະພຸ້ນແຫຼະຕິ. ເສົານີ້ມັນແມ່ນເສົາໄມ້ຫຍັງວະ? ສູນລວມເລີຍເດ້ນີ້ເນາະ. ຈັກແມ່ນໄມ້ຫຍັງແດ່. ເສົາເຂົາເຈົ້າເອົາມາແຕ່ເມືອງພີນພຸ້ນເດ້ນີ້ເນາະ ສັ່ງມາແຕ່ເມືອງພີນຫັ້ນລະວະ. ແຕ່ບໍ່ເປັນຫຍັງດອກ ເວລາເຮັດໄດ້ແລ້ວກໍຈັ່ງທາສີເອົາ. ໄມ້ເນື້ອອ່ອນຫຼືໄມ້ເນື້ອແຂງນີ້ນະ? ອ່ອນເນາະ. ເສົາມັນໄມ້ເນື້ອອ່ອນພີ່ນ້ອງເອີຍ ມັນເບົາພ້ອມ. ຄືເຮັດເຮືອນນ້ອງໄຊຕອນນັ້ນກໍແບບນີ້ແຫຼະ. ຈັກເພິ່ນເອົາໄມ້ຫຍັງມາໃຫ້ແດ່. ຕ່ວ່າກໍໄດ້ຢູ່ດອກ ທາສີເອົາ ເວລາເຮົາເຮັດແລ້ວໆ ແລ້ວກໍໄດ້ ຢ້ານມັນຖືກຝົນ. ເອົາ ຢືນເຮັດຫຍັງຢູ່ນັ້ນນະ? ໂດຍ ໄດ້ຫຍັງນະ ໃຫ້ທາງຊ່າງກິນມື້ນີ້? ຂໍຖາມແດ່ ໃສ່ຂ້າງສອງບໍ່ ຫຼືວ່າໃສ່ເບື້ອງຂ້າງ? ອັນດຽວ. ສ່ວນຫຼາຍນະ ອັນດຽວນະ ແຕ່ເກົ່າ. ຈຳບໍ່ໄດ້ ເຮົາກໍໄດ້ ໜ້າຈະແມ່ນອັນດຽວຫັ້ນແຫຼະ. ອັນດຽວຫັ້ນແຫຼະ. ໂດຍ ນ້ອຍນີ້ໃສ່ ໂດຍ ສອງຂ້າງນີ້ມັນນ້ອຍອີກ. ໂດຍ ອັນດຽວ ອັນດຽວ ເພາະວ່າມັນ ທາງທີມງານເຮັດຊຸມື້ນີ້ບໍ່ໄດ້ເຮັດສອງອັນ ມີແຕ່ໃສ່ອັນດຽວ. ໂດຍ ແມ່ນລະ ຢ້ານແມ່ນອັນດຽວຫັ້ນແຫຼະ ເຮົາກໍຈຳບໍ່ໄດ້ແຫຼະ ບໍ່ໄດ້ເຮັດແຕ່ດົນແຫຼະ. ລ່າສຸດນີ້ເຮັດເຮືອນນັ້ນວ່າ ນ້ອງອາເຈືອງກໍມັນຫຼັງນ້ອຍ ບໍ່ຮູ້ວ່າເພິ່ນໃສ່ຈັກອັນໂຕນັ້ນນະ. ໃສ່ຂ້າງດຽວຫັ້ນແຫຼະ ບໍ່ໄດ້ໃສ່ສາກຂ້າງຄູ່ດອກເຮົາວ່າ. ທາງທີມງານຍັງບໍ່ມີໃຜເຂົ້າມາບໍ່ມື້ນີ້? ເອົາ ໂດຍ ໄດ້ຫຍັງໃຫ້ຊ່າງກິນ? ກິນອັນນັ້ນ. ກິນຫຍັງ? ເອົາ ໝໍນີ້ຫົວຫຍັງອັນນີ້? ຈະໄປເມົາຫຍັງມາອັນນີ້ນະ? ກິນຫຍັງເກາະ? ກິນລິງ. ໂອ້ ກິນເບິດສູ່ຄົນບໍ່ນີ້? ເພິ່ນກິນເບິດສູ່ຄົນບໍ່ນີ້ນະ? ເຈົ້າກໍກິນບໍ່ເຈົ້ານະ? ໂອ້ ຄົນໜ້າຕາຄືໂຕນີ້ບໍ່ລອດດອກ. ກິນບໍ່? ບໍ່ກິນລິງ ແຕ່ກິນແຕ່ໝາ. ລິງບໍ່ກິນ ກິນແຕ່ໝາ. ເຮັດກັນຈັກຄົນ? ສີ່ຄົນບໍ່ອ້າຍ? ແມ່ນ. ໂອ້ ແລ້ວຫຼັງເກົ່ານີ້ຊິມ້າງກ່ອນບໍ່ພໍ່ ຫຼືວ່າແນວໃດ? ມ້າງ. ມ້າງມື້ໃດລະບັດນີ້? ມື້ໃດຈັ່ງແລ້ວນີ້ມ້າງ. ແລ້ວນີ້ກ່ອນເນາະ. ກະວ່າຊິຍໍກ່ອນເນາະ. ກົບໄມ້ກົບຕອກແລ້ວກ່ອນເນາະ. ກະວ່າຊິຍໍແລ້ວຈັ່ງມ້າງ. ດິນບໍ່ປັບບໍ່ດິນນີ້? ບໍ່ປັບດອກເນາະ ໄດ້ຢູ່ດອກເນາະ. ໄດ້ຢູ່ດອກ ໄດ້ຢູ່ດອກ. ມັນຢູ່ສູງຢູ່ເດ້. ຕີນເສົາເພິ່ນຊື້ມາແລ້ວບໍ່ ຕີນເສົາ? ຍັງ. ຍັງບໍ່ທັນໄດ້ຊື້ມາຊ້ຳ. ເສົາທັງເບິດທັງມວນຈັກຕົ້ນນີ້ບໍ່? ເກົ້າຕົ້ນເນາະ. ຄັນເຮົາຊື້ນີ້ເພິ່ນຕ້ອງມາສົ່ງເດ້ເນາະ ຕີນເສົາເນາະ. ໂຮງງານນີ້ກໍມາສົ່ງເນາະ ແຕ່ເກົ່າເນາະ. ເຈາະງ່າຍຢູ່ດອກ ມັນບໍ່ແມ່ນໄມ້ເນື້ອແຂງປານໃດ ໄມ້ເນື້ອອ່ອນ. ຈັກແມ່ນໄມ້ຫຍັງແດ່ພີ່ນ້ອງເອີຍເນາະ. ເບົາໆ ບາງຕົ້ນຫັ້ນນະ ເບົາ. ສາມອັນ. ໂດຍ ແຕ່ວ່າໄມ້ນີ້ນະ ເວລາອັນວ່າອັນນັ້ນນະ ເຮືອນນ້ອງໄຊນະ ບັດ ແນວບັດແຂງເດ້ ເວລາມັນແຫ້ງນີ້ແຂງໆ. ໂດຍ ແມ່ນໄມ້ຫຍັງບຸນັ້ນນະ? ໄມ້ທ່ອນບໍ່? ແຕ່ໄມ້ຊຸມື້ນີ້ມັນກໍບໍ່ຄ່ອຍມີແຫຼະເນາະ ເວົ້າເຖິງແລ້ວກໍ ໃນເມືອງເຊໂປນເຮົານີ້ຍັງຍາກເລີຍນະພໍ່ເນາະ. ຕົ້ນໜຶ່ງເຂົາເຈົ້າຂາຍແມ່ນ 650,000 ຫຼື 700,000 ບຸນີ້. ເສົາກົກໜຶ່ງ 700,000. ເຖິງຊົງເລີຍ. ກໍຖືວ່າແພງຂຶ້ນຫຼາຍ. ຢູ່ພູນີ້ມີຢູ່ບໍ່ພໍ່ ໄມ້ນີ້? ຢູ່ພູມີບໍ່? ໂອ້ຍ ບໍ່ ຢູ່ພູຈະບໍ່ຍາກ ບໍ່ມີທາງຂຶ້ນ. ຢູ່ພູນີ້ໃດ໋. ມັນບໍ່ມີທາງເອົາລົງມາເລີຍ. ມີທາງລົດ. ນຳມາບໍ່ໄດ້ເນາະ. ບໍ່ໄດ້ ເຂ ຄັນແມ່ນປອນລົງພູນີ້ກໍບໍ່ແຕກ. ໂດຍ ມັນຕົກ ມັນສູງແຕ່ບໍ່ພໍ່? ສູງແນ່ເນາະ. ສູງແລ້ວ. ຖ້າເພິ່ນປະກອບແລ້ວແລ້ວຈັ່ງມ້າງເນາະ ເຮືອນເນາະ. ມ້າງໄດ້ເຮັດຕູບຢູ່ໃສບັດທີນີ້? ເຮັດຢູ່ພຸ້ນແຫຼະຕູບ. ຢູ່ພຸ້ນບໍ່? ກົງລຳໄຍພຸ້ນເດ້ເນາະ. ເຈົ້າ. ເພິ່ນກຳລັງອັນວ່າຕອກເສົາໄວ້ໃສ່ໄມ້ ຄືໄມ້ຄານເນາະ ພີ່ນ້ອງເອີຍ. ໂດຍ ວຸດ ໂຕບໍ່ໄປໃສ່ມອງນີ້ລະ? ໃຜໄປໃສ່ມອງນີ້? ນ້ອງ ນ້ອງຊາຍ. ນ້ອງ ໄດ້ຢູ່ບໍ່? ໄດ້. ໄດ້ປາຫຍັງເຮີ້ຍ? ປາຫຍັງກໍໄດ້ໝົດ. ປາຫຍັງກໍໄດ້ເບິດ. ເວົ້າຄືໃດ ປາຫຍັງກໍໄດ້ເບິດ. ໃສ ໃສນ້ອງຊາຍໂຕນະ? ນ້ອງຊາຍຢູ່ໃສ? ໄປຫຼິ້ນ. ນ້ອງຊາຍໄປຫຼິ້ນອີກແລ້ວ? ໂດຍ. ເອົາແລ້ວເນາະ. ແຕ່ນ້ອງຊາຍນ້ອຍໆນະ. ຢູ່ແຕ່ນ້ອງຊາຍນ້ອຍ. ບໍ່ ອັນຄົນທີ່ວ່າຊ່ອຍວຽກຊ່ອຍງານແລ້ວ ໄດ້ອັນໃດ ໄປຫຼິ້ນລະ? ແມ່ນ. ໝາຍຄວາມວ່າເປັນບ່າວໄດ້ເນາະ ເສື້ອຜ້ານີ້ເນາະ. ເບິ່ງ ອັນນີ້ເສື້ອຜ້າລາວບໍ່? ແມ່ນ. ລາວນອນນີ້ບໍ່ຊຸມື້ແຕ່ລະຄືນ? ບໍ່ ນອນເຮືອນໝູ່. ອໍ ໄປນອນເຮືອນໝູ່ຄືກັນ. ໂດຍ. ເວົ້າງ່າຍວ່າໄປນອນເຮືອນໝູ່. ໝໍ້ຫຍັງນີ້ນະ? ຊີ້ນອັນນັ້ນ. ຮະ? ຊີ້ນລີ້. ອ້າໂທ້ ພີ່ນ້ອງເອີຍ ຖາມອີ່ຫຼີວຸດ ເຈົ້າໂຕໃຫຍ່ປານນີ້ ເຈົ້າບໍ່ຢ້ານມັນດຸບໍ່ວຸດ? ຮະ? ລອງຍ່າງເບິ່ງຢູ່ເຮີ້ຍ ລອງເບິ່ງເອີຍເນາະ. ບໍ່ ລຸງຊິຍ່າງຕາມນີ້ນະ ຍ່າງນຳກັນເນາະ ໄດ້ບໍ່? ລັນແລ້ວ ລັນແລ້ວ ລັນແລ້ວວຸດ ລັນແລ້ວວຸດ. ມັນອັນນັ້ນ. ຮະ? ໄມ້ມັນຫັກເບິດເລີຍພີ່ນ້ອງເອີຍ ພຸ້ນນະ ແນ່. ໂອ້ຍ ດີໃຈບໍ່ ໄດ້ເຮືອນໃໝ່? ດີໃຈ. ດີໃຈເນາະ. ກະຊັ້ນນີ້ພໍແຮງຊິຂະມັງຢູ່ນີ້. ໂດຍ ອັນນີ້ເຈົ້າເກີດມາເຮືອນຫຼັງນີ້ບໍ່ວຸດ? ແມ່ນ. ຕັ້ງແຕ່ເກີດມາ ຕັ້ງແຕ່ນັ້ນມານີ້ຄືຢູ່ຫຼັງນີ້ຕະຫຼອດເລີຍ. ປັດຈຸບັນນີ້ຢູ່ກັນຈັກຄົນກໍ ຫ້າຄົນບໍ່ນະ? ຫ້າຄົນ. ໂອ້ ແມ່ນຫຍັງນ້ອງນີ້ນະ? ເບັດ. ເບັດ. ອໍ ເພິ່ນເອົາໄປໃສ່ປາຫຍັງນະ? ປາຄໍ່. ປາຄໍ່. ໃສ່ຢູ່ເຊນີ້ບໍ່? ໃສ່ຢູ່ເຊນີ້ບໍ່? ແມ່ນ. ອໍ ໃສ່ຍາມອັນນັ້ນ ເດືອນ 4 ເດືອນ 5. ໂອ້ ໄປໃສ່ ສ່ວນຫຼາຍຊິໄປໃສ່ຍາມເດືອນ 4 ເດືອນ 5 ເນາະ. ແມ່ນ. ເພິ່ນເຮັດໃໝ່ບໍ່ນາງນີ້ນະ? ໂດຍ. ໃຜເຮັດ? ນ້ອງເຈົ້າບໍ່ເປັນຄົນເຮັດນີ້? ພໍ່ເຮັດ. ໂດຍ. ສາວບຸດກິນລິງ ບໍ່ໄດ້ກິນລິງ ກິນແຕ່ໝາ ບຸດວ່າ. ໂອ້ ພີ່ນ້ອງເອີຍເນາະ. ອາວຸດ ແລ້ວບັດນີ້ ມື້ໃດເພິ່ນຊິມ້າງເຮືອນຫຼັງນີ້? ກໍບໍ່ຮູ້ວ່າເຂົາເຈົ້າຍັງອັນນັ້ນ ເຮັດອັນນັ້ນ ເຮັດອັນມາປະກອບແລ້ວກ່ອນຈັ່ງອັນນີ້ເນາະ. ໂດຍ. ກະບັ້ງຫຍັງເຮີ້ຍນະ? ໄມ້ຫຍັງນະ? ໄມ້ເພິ່ນໄມ້ຫຍັງ? ໄມ້ອັນນັ້ນ ໄມ້ໄຜ່ບໍ ໄມ້ບົກ ເພິ່ນມາເຮັດຫຍັງ? ວ່າຊິອັນນັ້ນ ໂດຍ ໂດຍ ພີ່ນ້ອງເອີຍ ພໍດີຫົວໄດ້ມາເຮືອນໃນວຸດນີ້ກໍໄດ້. ເຂົາທີມງານເຂົາຍັງຕັ້ງສາຍາໃຫ້ຢູ່ ນ້ອງວຸດໜ້າດຽວເຂົາວ່າ. ອັນນີ້ນ້ອງເຈົ້າໄປໃສຕິເຮີ້ຍ? ນ້ອງໄປຫຼິ້ນແຫຼະ. ໂອ້ ຢາກເຫັນໜ້ານ້ອງຊາຍເພິ່ນຢູ່ເດ້ພີ່ນ້ອງເອີຍ. ເຂົາເຈົ້າວ່າ ໂອ້ ດຸແທ້ໆ ວ່າຊັ້ນວ່າ ນ້ອງຊາຍນ້ອງບຸດ. ດຸບໍ່ບຸດ? ຂະຫຍັນບໍ່ນ້ອງຊາຍເຈົ້າ? ໄປເຮັດວຽກ. ລາວວ່າຊິໄປເຮັດວຽກຢູ່ ແຕ່ບໍ່ມີເງິນຈ່າຍຄ່າລົດ ລາວກໍເລີຍບໍ່ໄປ. ໄປເຮັດວຽກຢູ່ໃສນະ? ຢູ່ວຽງ. ໂອ້ ນ້ອງແມ່ດຽວກັບພໍ່ດຽວກັບເຈົ້າເລີຍບໍ່ບຸດ? ພໍ່ດຽວແມ່ດຽວເລີຍບໍ່? ພໍ່ດຽວແມ່ດຽວນີ້ ເຈົ້າມີນ້ອງຈັກຄົນ? ສາມບໍ່? ສາມຄົນ. ສາມຄົນ. ຄືອັນນ້ອງຜູ້ນ້ອຍ ອັນຜູ້ຍິງນີ້ ຄືນ້ອງກັບແມ່ໃໝ່ເຈົ້າເນາະ? ໂດຍ. ເວລາກາງຄືນເຂົາເຈົ້າກໍໄປນອນເຮືອນໝູ່. ຢູ່ນີ້ນອນກັບໃຜຊະຢູ່ນີ້? ມີແຕ່ນ້ອງນ້ອຍຜູ້ຍິງກັບພໍ່ ສອງຄົນ. ໂດຍ. ອັນນ້ອງສອງຄົນ ອັນຜູ້ຊາຍນັ້ນໄປນອນເຮືອນໝູ່ເບິດເລີຍ? ຜູ້ໜຶ່ງຫານອນເຮືອນໝູ່ ແລ້ວຜູ້ໜຶ່ງລະນອນເຮືອນພີ່ນ້ອງ. ໂດຍ ເອົາ ພີ່ນ້ອງເອີຍ ໃກ້ຊິເປັນຈິງແລ້ວລະ ເລື່ອງຕໍ່ໄປກໍຈັ່ງຊິວ່າແນວໃດແຫຼະເນາະ ພີ່ນ້ອງເນາະ ມີແຕ່ວ່າຫາເຂົ້າຫານ້ຳໄວ້ໃຫ້ຊ່າງໃຫ້ໄດ້ກິນ. ມີຢູ່ບໍ່ເຂົ້າສານ? ບໍ່ມີ. ເບິດແລ້ວ. ໂດຍ. ຄືໄດ້ທັງໄດ້ຍິນທີມງານຄືວ່າຊິຊື້ເຂົ້າສານມາໄວ້ຢູ່ ພີ່ນ້ອງເອີຍ ຈັກອັນຊິແມ່ນທາງຜູ້ໃດບຸນີ້ ຊື້ມາໄວ້ ອັນວ່ານີ້ແຫຼະ ຄືເຮົາຕ້ອງຍໍເຂົ້າເພິ່ນນຳແມ່ນບໍ່? ແຕ່ເຂົາເຈົ້າວ່າ ມັນເປັນວ່າເຂົາໃຫ້ເຂົາກິນເຂົາເອງ ແລ້ວກໍ ກັບຢູ່ນຳເຮົາ. ໂດຍ. ອໍ ບ່າວຈັນເພິ່ນຄຸຍຄ່າຊ່າງນະເບາະ? ໂດຍ. ກັບນີ້ເຮົາຫາມາໃຫ້ເພິ່ນເນາະ ແຕ່ເຂົ້າເພິ່ນໃຫ້ເພິ່ນເອົາມາໃຫ້ ເອົາມາແຕ່ເຮືອນເພິ່ນຊີ້ເນາະຫຼານເນາະ. ໂດຍ ຜູ້ ໄດ້ຫຍັງແລ້ວມາກິນບາດທີນີ້? ກິນສົ້ມ ໝາກຖົ່ວແຮ່. ບ້ານໂຕເອີ້ນໝາກຫຍັງ? ແຕຣ. ແຕຣ. ຈາແຕຣ ຈາແຕຣ ແຕຣ ຈາແຣ ຈາແຣ. ໂດຍ ໂອ້ຍ ເນາະ ຖ້າພໍ່ລາວຄືຊິນອນຫຼັບໄດ້ລະ ບັດນີ້ເຫັນຊ່າງມາເຮັດແລ້ວເນາະພໍ່ເນາະ. ໂດຍ ດີໃຈບໍ່ພໍ່? ດີໃຈບໍ່? ດີໃຈຢູ່ເນາະ. ຢູ່ພີ້ເອີ້ນຫຍັງ ໝາກຖົ່ວແຮ່ນີ້? ແຕຣ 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 ເຮົາເທິງເຮົາເອີ້ນແຕຣ. ໂດຍ ຫຼັງນີ້ນີ້ປຸກຈັກປີແລ້ວພໍ່ ຫຼັງນີ້? ໂອ້ຍ ຫຼາຍປີ. ອັນນັ້ນມັນຈະຫຼອກບໍ່ໄດ້ເນາະພໍ່ເນາະ. ລົມພັດມານີ້ ສັງກະສີຕຶງຕັ້ງ ຕຶງຕັ້ງນະພີ່ນ້ອງເອີຍ. ຍາມຝົນ ໂອ້ຍ ບໍ່ມີບ່ອນນອນ. ຍາມຝົນຈົນຫາໝ່ອງຊົນບໍ່ພໍ້ພຸ້ນແຫຼະເນາະ. ບໍ່ເມື່ອຍໄດ້ກິນ ເອົາມາກິນລ້ຽງມາ. ໂດຍ ໂດຍ ເອົາແມ່ບຸດມາກິນແມ່. ບໍ່ຢາກເນາະ. ໂອ້ ກຳລັງອັນວ່າກິນໝ້ຽງໝາກຖົ່ວແຮ່. ເອົາ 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 ບັນຍາກາດໄຄແດ່ຂຶ້ນມາແດ່ມື້ນີ້ເນາະ ບໍ່ຄ່ອຍໜາວປານໃດ. ສອງສາມມື້ວັນອາທິດຜ່ານມານີ້ ໂອ້ຍ ພີ່ນ້ອງເອີຍ ໂດຍ ເຫັນນ້ຳຊະບໍ່ຢາກຢຽບພຸ້ນແຫຼະ ມັນເຢັນແຮງ. ບຸດ ລຸງວ່າຊິເມືອບ້ານເດີມື້ນີ້ເດີ. ບໍ່ເປັນຫຍັງ ມີແຕ່ວ່າພຸ້ນແຫຼະ ສອງສາມມື້ພຸ້ນແຫຼະຊິຂຶ້ນມາ ພໍດີຂຶ້ນມາມ້າງເຮືອນພໍດີເດີ. ໂອ້ ທັງບ່າວຈັນບ່າວເຜິ້ງກໍຊິເມືອພ້ອມກັນມື້ນີ້ກໍໄດ້ ມີແຕ່ວ່າລຸງຊິເມືອບ້ານກ່ອນ ມື້ສອງມື້ພຸ້ນແຫຼະພໍ່. ມື້ໃດຊິມ້າງຊັ້ນນະເຮືອນ? ປະມານສອງສາມມື້ນີ້ແຫຼະເນາະ ເພື່ອກົບໄມ້ກົບຕອກແລ້ວ ທັງອ້າຍຊ່າງເພິ່ນປະກອບແລ້ວເນາະ. ໂອ້ ເມືອເດີ ເມືອບ້ານກ່ອນເດີພໍ່ເດີ. ໂດຍ ໂອເຄເດີ ອ້າຍຊ່າງເດີ ມີແຕ່ວ່າພຸ້ນແຫຼະ ສະບາຍດີເດີເຈົ້າເດີ. ໂດຍ ສະບາຍດີເດີ. ໂດຍ ເມືອບ້ານກ່ອນພີ່ນ້ອງເອີຍ ບໍ່ໄຫວແລ້ວ ອາກາດໜາວ ຄິດຮອດເມຍແລ້ວ ຢູ່ບໍ່ໄດ້ແລ້ວ. ໂດຍ ເນາະ ບໍ່ໄຫວເລີຍ ອາກາດແບບນີ້ ເອົາເນາະ ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ພີ່ນ້ອງ ສຸຂະພາບພະນາໄມແຂງແຮງເດີ ພົບພໍ້ກັນຢູ່ພຸ້ນແຫຼະພີ່ນ້ອງເນາະ ບ້ານນາແພກ ໄປ ບາຍບາຍ ສະບາຍດີ.